ໃຜໆກໍເວົ້າວ່າອາຊີບນີ້ແມ່ນອາຊີບທີ່ເຮັດວຽກງ່າຍທີ່ສຸດ, ມີແຕ່ມາຮັບເຄື່ອງ ແລະ ສົ່ງເຄື່ອງໃຫ້ຮອດມືລູກຄ້າ. ມີເຄື່ອງດ່ວນ ຟ້າວມາຮັບເລີຍເດີ. ອ້າຍກ້ອຍ ແລະ ອ້າຍສັກ ຜູ້ຊຳນານໃນດ້ານຂົນສົ່ງຂອງອິນຊີຮັບ. ພວກເຂົາທັງສອງຈະພາເຮົາໄປເບິ່ງວຽກງ່າຍໆ ແລະ ສົ່ງເຄື່ອງໄວທີ່ສຸດເທົ່າທີ່ເຄີຍມີມາ. ອ້າວ ມີຄົນຖືພາແດ່ ລົງໄປຊ່ອຍເຂົາເຈົ້າໄປ. ແຕ່ບໍ່ວ່າຈະຟ້າວປານໃດ, ນ້ຳໃຈຂອງຊາວອິນຊີຮັບກໍຍັງມີຢູ່ສະເໝີ. ເອົາລະ ໄປກັນເລີຍ. ເອົາ ເຮັດຈັ່ງໃດຕໍ່ລະບາດນີ້? ດຽວເຮົາລຽກອີກຄັ້ງໜຶ່ງ. ທັນຢູ່ ໄປ. ບໍ່ວ່າທາງຈະປິດ, ເຮົາກໍຫາທາງອອກໄດ້ສະເໝີ. ຍົກເວັ້ນທາງຕັນ. ໂອ້ຍ ແມ່ນຫຍັງອີກນໍບາດນີ້? ນີ້ແຫຼະວຽກງ່າຍໆທີ່ຫຼາຍຄົນວ່າ. ພວກເຮົາຕັ້ງໃຈຂົນສົ່ງພັດສະດຸທົ່ວລາວ ດ້ວຍຄວາມຕັ້ງໃຈທີ່ຈະສົ່ງພັດສະດຸໃຫ້ຮອດມືລູກຄ້າໃຫ້ໄວທີ່ສຸດ. ບໍ່ວ່າຫົນທາງຈະມີອຸປະສັກ ຫຼືບໍ່ວ່າທາງຈະນ້ອຍ, ທາງຈະຍາກ ຫຼືບໍ່ວ່າ ໂອ້ຍ ລະວັງຖືກນ້ຳ. ໂອ້ຍ ບໍ່ທັນແລ້ວ. ບໍ່ວ່າໂຕຈະປຽກ, ແຕ່ພວກເຮົາບໍ່ຍອມໃຫ້ພັດສະດຸຂອງລູກຄ້າປຽກຢ່າງແນ່ນອນ. ບໍ່ວ່າຈະມີບັນຫາຫຼາຍປານໃດ, ພວກເຮົາຍັງພົບເຫັນແສງສະຫວ່າງທີ່ລໍຖ້າເຮົາຢູ່ສະເໝີ. ແຕ່ຫຼາຍເທື່ອ, ທາງສະຫວ່າງອາດຈະຢູ່ນຳເຮົາໄດ້ບໍ່ດົນ. ອ້າວ ໂອ້ຍ ແປວ່າ ໄປ ເອົາເຄື່ອງລາວໄປເລີຍ ໄປ ໄປ. ແທ້ຈິງແລ້ວ, ວຽກທີ່ບອກວ່າງ່າຍ, ມັນບໍ່ໄດ້ງ່າຍຢ່າງທີ່ພວກທ່ານຄິດ. ແຕ່ເຮົາເຊື່ອໝັ້ນວ່າ ເຮົາຈະນຳພັດສະດຸມາສົ່ງໃຫ້ຮອດມືທ່ານຢ່າງໄວທີ່ສຸດ, ເພາະທຸກວິນາທີຂອງທ່ານມີຄ່າສຳລັບເຮົາສະເໝີ. ເພາະຮອຍຍິ້ມຂອງທ່ານ ຄືຮອຍຍິ້ມຂອງພວກເຮົາເຊັ່ນດຽວກັນ. ຂອບໃຈທີ່ໃຫ້ຄວາມໄວ້ວາງໃຈກັບເຮົາ, ໃຫ້ເຮົາໄດ້ເປັນໂຕແທນສົ່ງມອບຄວາມສຸກໃຫ້ກັບທ່ານຢູ່ໜ້າບ້ານຂອງທ່ານອີກຄັ້ງ. ອິນຊີຮັບ, ຮັບດ້ວຍຮັກ, ສົ່ງດ້ວຍໃຈ.